ເຮັດແລ້ວລະຕິ ອັນນີ້ກະຊິເຮັດຕໍ່ບໍ່ ບໍ່ນີ້? ກ້ວຍເລັກໆຢູ່ເນາະ ມີແຕ່ໃຫ້ນ້ອງເພິ່ນຊະລໍໄວ້ກ່ອນກໍໄດ້ ຊະລໍ ລໍລຸ້ນເບິ່ງເນາະ ແຕ່ກະຄັນດົນກະຊິຈຳເປັນໄມ້ຕົວນີ້ຄືເກົ່າແຫຼະເນາະ. ແມ່ນ ບໍ່ມີທາງ ມັນບໍ່ມີທາງແກ້ກະມີໄມ້ນີ້ຄືເກົ່ານີ້ແຫຼະ. ແຕ່ວ່າເບິ່ງເຜີນໆນີ້ ທາງນີ້ກວ້າງນີ້ ໂອ້ຍ ມັນ ໝ່ອງຂອງເຈົ້ານະ ຫອມຫຍຸ້ມເຂົ້າ. ໄປພີ່ນ້ອງເອີຍ ພໍດີວ່າເຂົ້າມາຫາເຂດທີ່ວ່າທາງບ່າວຊຽງເພິ່ນເຂົ້າມາ ທີ່ວ່າເພິ່ນ ອັນໃດ ທາງແມ່ຍ່າເພິ່ນອັນນັ້ນ ຈັ່ງໃດນີ້ແຫຼະພີ່ນ້ອງເອີຍ ເຂົ້າມາເບິ່ງກ່ອນພີ່ນ້ອງເອີຍ. ບ່າວໄລກໍເຂົ້າມາເປັນຄັ້ງແລກພີ່ນ້ອງເອີຍ ເຂົ້າມາເບິ່ງກ່ອນ ເຫັນທາງບ່າວຊຽງ ທາງຈານລາວ ແລ້ວກໍທາງບ່າວບຸນເພິ່ນເຂົ້າມາເນາະພີ່ນ້ອງເອີຍ ແຕ່ບ່າວໄລກໍຍັງບໍ່ທັນໄດ້ເຂົ້າມາຈັກເທື່ອພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ. ກິນເຂົ້າບໍ່? ກິນເຂົ້າແລງບໍ່? ເອົາ ກິນ ກິນ ໂດຍ ໂດຍ ແຊບໆ ກິນຫຼາຍຄົນເນາະ ໂດຍ ໂດຍ ດຽວໄປເບິ່ງເຮືອນເພິ່ນຊື່ວ່າແນວໃດນີ້ ເນາະ. ເອົາ ໂດຍ ສະບາຍດີພີ່ນ້ອງເດີ ໂດຍ ສະບາຍດີ ສະບາຍດີ ມາຄັ້ງແລກໄດ້ເຈົ້າເນາະ. ແມ່ນ ຄັ້ງແລກເດ້ນີ້. ພຸ້ນແຫຼະ ເພິ່ນຊິເວົ້າວ່າໄປເຮືອນລາວກະ ມັນກະຍັງບໍ່ທັນໄດ້ເປັນເຮືອນ ຍັງບໍ່ເປັນເຮືອນ ໄປເລີນດີກວ່າເນາະ ໄປເລີນບໍ່? ເປັນເລີນນະ ເລີນມີແຕ່ເສົາ. ວ່າລາວມ້າງກົກກ້ວຍໝຸ່ນເບິດແລ້ວຈ້ະ. ແມ່ນບໍ່? ຕອກປັງໆຢູ່ນະ. ໂອ້ ອອກມານີ້ນີ້ເນາະ ອັນນີ້ ເຫັນຕ່ຳໆຢູ່ ເນາະ. ໂອ້ ໂອ້ ເນາະ ໂອ້ ໂຕ ໂອ້ ໄຕ່ໄປບໍ່ເຮີ້ຍນະ. ເພາະວ່າອັນນີ້ຕອນທີແລກຂ້ອຍເວົ້າໃນຄລິບກໍວ່າ ຖ້າເປັນໄປໄດ້ນີ້ຂ້ອຍຢາກໄດ້ໄມ້ 48. ອໍ ແຕ່ວ່າລາວ ໂດຍ ອອກໄດ້ແລ້ວບັດນີ້ ເພາະມັນບໍ່ທັນແຫຼະເນາະ. ບໍ່ ມັນ ເຮົາຢູ່ເຮືອນແມ່ຍ່ານີ້ມັນຍາກເລີຍ. ໂອ້ ໂດຍ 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 ໂດຍ. ແຕ່ກີ້ແຕ່ກ່ອນລາວຢູ່ໃສ? ຢູ່ ຢູ່ນຳຍ່າຫັ້ນແຫຼະ. ຫຼັງນີ້ບໍ່? ຫຼັງໃຫຍ່ນີ້. ໂອ້ ຫຼັງໃຫຍ່ພຸ້ນ ແຕ່ວ່າຢູ່ແລ້ວລາວ ທາງແມ່ຍ່າໃຫ້ອອກແຍກເຮືອນຕ່າງເດ້. ອໍ ໃຫ້ມາຢູ່ ລາວບັດບໍ່ມີເຮືອນ ລາວກໍເລີຍຈຳເປັນຕ້ອງເມືອບ້ານພຸ້ນກ່ອນບາດນີ້. ໂອ້ ແລ້ວກັບມານີ້ແຫຼະ. ໂດຍ ໂດຍ ພໍດີຜົວລາວເຮັດນີ້ເນາະ. ຊື່ນ້ອງ ຊື່ເພິ່ນຊື່ອາຈຽງ ອາຈຽງ. ໃຊ່ເພິ່ນເດ້ ເມຍໜ້າຈະຢູ່ພຸ້ນແຫຼະ. ອໍ ຄຸຍຖາມເບິ່ງເນາະ. ໂດຍ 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 ນັ້ນແຫຼະ ໂດຍ ນີ້ໄມ້ນະ ຈະແມ່ນລາວເກັບມາມື້ນີ້ນີ້. ອໍ ທີ່ລາວເວົ້າມື້ເຊົ້ານີ້ວ່າລາວໄປຕັດ. ໂອ້ ຈັກວ່າລາວນີ້ບໍ່ຈັກເຫັນ ຂ້ອຍເຫັນລາວໃສ່ລົດຈັກມາ. ລົດຈັກແລ້ວລາວເວົ້າ ຢູ່ໃສນະ? ມາແຕ່ທາງນັ້ນແຫຼະ. ໂອ້ຍ ແມ່ນແລ້ວ ຂີ່ລົດຜ່ານຢູ່ ແມ່ນແລ້ວ. ໂອ້ ເນາະ ໄປຊະ ດຽວເຂົ້າໄປເບິ່ງນຳກັນໄປ. ໄປ ໂດຍ ໂດຍ ດຽວເຂົ້າໄປເບິ່ງ. ໂອ້ ໂດຍ ໂດຍ ເກີບກໍບໍ່ໃສ່ນີ້. ສະບາຍດີເດີ ໂດຍ ບໍ່ໃສ່ຮອດເກີບນີ້ເນາະ. ຍ່າງຂ້າມໄດ້ຢູ່ບໍ່ນີ້ນະ? ບໍ່ໄດ້ແຫຼະ. ຮະ ໄດ້ບໍ່? ໄປພຸ້ນແຫຼະ ຂ້າມໄປພຸ້ນແຫຼະ. ທາງໜອງຫົວຂ້າມພຸ້ນກໍໄດ້ນະ ນ້ອງຫ້າງ ຂ້າມມາພີ້ກໍໄດ້ເດ້. ຮຶບ ໃຊ່ເຮີ້ຍ ໄດ້ບໍ່? ໂອ້ຍ ໂອ້ ໄປ ໄປ ເຈົ້າໄປກ່ອນ ລົງພຸ້ນ ລົງພຸ້ນກໍໄດ້ ເຈົ້າໄປກ່ອນໄປ. ໂອ້ ໄດ້ ໂອ້ຍ ເບິ່ງດູ ໄດ້ ເວທີໄດ້ຕົກເລີຍ. ໂອ້ຍ ເອົາໄມ້ໃຫຍ່ກວ່ານີ້ກໍບໍ່ໄດ້ບໍ່ນີ້? ເສົາອັນນີ້ບໍ່ໄດ້ບໍ່? ເອົາເສົາຕົວນີ້ກາດນີ້. ໂອ້ ເກືອບຂ້ອຍປາກແຕກ. ໂອ້ຍ ຂ້າມໄປພຸ້ນໄປ ໄປ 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 ໄຫວຂ້ອຍ. ໂອ້ ໃສ ຂ້າມທາງໃດ ນີ້ບໍ່ ລົງນີ້ບໍ່ ອຶບ ເຈົ້າຂ້າມແຕ່ເກົ່າ ຂ້າມທາງໃດຊະ ນີ້ແຫຼະ ນີ້ບໍ່ ນີ້ແຫຼະ ຂ້ອຍໂລດລົງນີ້ ຂ້ອຍລາດລົ້ມງ່າຍ ອຶບ ມາ ໃສ່ເກີບແຕະມາຢູ່ນະ ໂອ້ ເນາະ ອໍ ລົ້ມບໍ່ແລະນີ້ ກໍກ້ວຍໝຸ່ນມາເລີຍເນາະ ສະບາຍດີເດີ ໂດຍ ໂດຍ ຕອກແລ້ວ ນີ້ມັນຄືບໍ່ຕົງກັນແທ້ລະ ຮະ ມັນຄືບ້ຽວແທ້ ເຮັດຜູ້ດຽວບໍ່? ບໍ່ຫາໝູ່ຄູ່ມາຊ່ອຍບໍ່? ຊິຢູ່ຢູ່ບໍ່ນີ້ ຄືນ້ອຍແທ້ ໂອ້ ກໍບໍ່ຄັກປານໃດແຫຼະ ຢູ່ກໍພໍພຽງເລີຍ ມັນນ້ອຍເນາະ ມັນນ້ອຍເດ້ ເຈົ້າວ່າຊິເຮັດຫົກເສົາບໍ່ແມ່ນບໍ່? ບໍ່ມີໄມ້ ຢ້ານໄມ້ບໍ່ມີ ເນາະ ໜີບໄມ້ນະ ໂດຍ ໂດຍ ເອົາ ແຕ່ວ່າເສົານີ້ມີຢູ່ເນາະ ໂດຍ ເສົານີ້ມີຢູ່ຫົກເສົາ ໂດຍ ແຕ່ວ່າຊິເອົາແຕ່ຊ່ຳນີ້ບໍ່? ໂດຍ ບັດທາງນີ້ຄືຈ້ອມແທ້ ທາງນີ້ຄືກວ້າງ ແຄບໂພດເນາະ ທາງນີ້ນີ້ ແຫຼມ ແຫຼມ ທາງນີ້ຊິກວ້າງກວ່າໜ້ອຍໜຶ່ງນີ້ ແບບເຮັດກະເອົາເລີຍບໍ່? ບໍ່ໄດ້ແທກບໍ່? ໂດຍ ອໍ ເຮັດເລີຍວ່າຊິເຮັດສີ່ ແຕ່ອັນຢ້ານໄມ້ບໍ່ມີອັນນີ້ເນາະ ໂດຍ ແລ້ວຊິເອົາຫຍັງສະມຸງນີ້ນະ? ຍັງບໍ່ໄດ້ມີແລ້ວ ຍັງບໍ່ໄດ້ມີຫຍັງບໍ່? ຍັງໄດ້ນີ້ນະ ເອົາງ່າຍໆຊະ ຍັງ ນີ້ໄມ້ລາວກໍຕັດມາມື້ນີ້ນີ້ ໂອ້ ຍັງບໍ່ມີແນວມຸງເຮັດ ນຳໄວ້ຊື່ເນາະ ຄັນນັ້ນກໍ ແມ່ນ ຜ້າບົງຜ້າບັດນັ້ນແຫຼະ ໂອ້ ອັນນີ້ກໍເອົາເຈາະຢູ່ນີ້ໂລດເນາະ ໂອ້ ມັນແຄບໂພດນີ້ ໄປນອນຢູ່ນີ້ ບໍ່ ຄັນຫົກເສົານັ້ນພໍດີ ຄືເຫັນ ຄືເຮົາເວົ້າມື້ເຊົ້ານີ້ເນາະ ໂດຍ ແຕ່ມັນກວ້າງ ແລ້ວກໍອັນນີ້ ຂ້າມມາພີ້ໄດ້ບໍ່ລະ? ເຈົ້າຂ້າມມາ ຂ້າມໄດ້ບໍ່? ໃຫ້ລາວມາພີ້ໄດ້ ບໍ່ ຄັນວ່າອັນນີ້ເນາະ ເພາະວ່າເປັນໄປໄດ້ນີ້ ຖ້າວ່າມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເລື່ອງໄມ້ນີ້ ໂຕນີ້ນີ້ເຮົາຮື້ອອກຊະເນາະ ໂດຍ ຖ້າສົມມຸດເດ້ເນາະ ໂດຍ ໂດຍ ຖ້າວ່າຜູ້ໃຫຍ່ເພິ່ນຊ່ອຍມາທີຫຼັງນະ ເຮົາຮື້ອອກແລ້ວກໍເຮົາຂະຫຍາຍເປັນຫົກເສົາຊະ ຄືເຮົາເຫັນເວົ້າມື້ເຊົ້ານີ້ເນາະ ໂດຍ ແຕ່ວ່າຕອນນີ້ກໍຍັງນອນຢູ່ຫັ້ນບໍ່? ດຽວນີ້ຍັງອາໄສນອນຢູ່ຫັ້ນບໍ່? ນອນຢູ່ນີ້ແຫຼະ ຢູ່ເຮືອນແມ່ຍ່າ ເຮືອນແມ່ລາວ ເຮືອນແມ່ເຈົ້າບໍ່? ໂດຍ ອໍ ແລ້ວບັດນີ້ມີລູກມີເຕົ້າແລ້ວເພິ່ນໃຫ້ຍ້າຍລົງມານີ້ບໍ່? ໂດຍ ແຍກເຮືອນຕ່າງນະ ໃຫ້ແຍກເນາະ ໂອ້ ເຮັດແຕ່ເຫິງເລີຍເດ້ເນາະ ເບິ່ງເນາະ ເສົານີ້ກໍ ໂອ້ ກິ້ງລົງພຸ້ນເນາະ ຝັງອ່າງເນາະ ອັນນີ້ເນາະ ທີ່ວ່າເຈົ້າໄອ້ຖ່າຍຕອນນັ້ນນະເນາະ ວ່າຊຽງ ທີ່ວ່າເຫັນແຕ່ເສົາ ອັນນີ້ບໍ່? ອັນນີ້ແຫຼະ ມີແຕ່ເສົາ ອໍ ຄືຈັ່ງວ່າເດີ່ນ ຂ້ອຍເບິ່ງຄືຈັ່ງວ່າເປັນເດີ່ນບັກໃຫຍ່ ອັນມາເບິ່ງເປັນຄອງນ້ຳແຖວນີ້ກະເນາະ ມັນເປັນຂີ້ດິນໂພນຂຸດໜອງສະນີ້ແຫຼະ ບໍ່ໄດ້ ດິນເພິ່ນຈົກໄອ້ນີ້ມານີ້ຊື່ ມາຂຸດຢູ່ນີ້ເດ້ ນີ້ນະ ອັນທີ່ເຈົ້ານຳໄປຕອນນັ້ນ ຊິໄປຫານ້ອງເພິ່ນນີ້ບໍ່ຕອນນັ້ນນະ? ນີ້ແຫຼະ ໄປກັບບໍ່ສອນ ລົດຕົກຄອງນະ ລົດຕົກຄອງຫັ້ນແຫຼະ ໂອ້ຍ ເຫັນທາງຂ້ອຍກໍຍັງຢ້ານແຫຼະເນາະ ໄປຕົກລົດຕົກຄອງ ເຫັນບໍ່ສອນຂາຊີ້ເທິງຟ້າລົດ ໄປ ກັບວ່າ ໂດຍ ໄວ ໄປຊິໄປ ທາງໂຫດອີ່ຫຼີເນາະ ບ້ານນ້ອງເພິ່ນລະ ໂດຍ ບັດເຈົ້າໄປຮັບເມຍເຈົ້າ ເອົາລົດຈັກນີ້ບໍ່ໄປນະ? ໂດຍ ລົດຈັກ ຊ້ອນກັນມາເຊີຍ ໂດຍ ມັນແຫ້ງແຫຼະ ໄປໄດ້ ອໍ ໂດຍ ໂດຍ ຍັງບໍ່ມີແນວມຸງແນວຫຍັງຕິ? ມີຫຍັງແດ່ຊະນ້ອງ? ມີແຫຼະ ມີຫຍັງແດ່ແລ້ວ? ມີແຕ່ສັງກະສີເກົ່າ ສັງກະສີເກົ່າ ໂດຍ ສັງກະສີເກົ່າ ມາແຕ່ໃສນະ? ເຮືອນເກົ່າ ສັງກະສີເຮືອນເກົ່າ ໂດຍ ມັນຈັກແຜ່ນສັງກະສີເກົ່າບັດນີ້? ຈັກແຫຼະ ບໍ່ໄດ້ນັບ ມັນ ຊ່ຳໃດສັງກະສີ ເຂົ້າໝ້ຽງບໍ່ໄດ້. ຍາວຈັກຟຸດ ຊ່ຳບໍ່ເຮືອນ ຍາວຊ່ຳຫຼັງນີ້ບໍ່? ໂດຍ. ຊ່ຳນີ້ບໍ່? ບໍ່ 8 ຟຸດເນາະ. ປະມານ 8 ຟຸດ ດັງນີ້. ບໍ່ ຄັນເຮັດຊ່ຳຫົກນີ້ ພໍດີຊ່ຳນີ້ໃຫ້ລາວຢູ່ນີ້ ຫົກເສົາ ເນາະ ຊ່ຳນີ້ເນາະ ຊ່ຳຫຼັງນີ້ບໍ່? ເອີ. ໂອເຄ ຊ່ຳນີ້ກໍ ກໍຊິຢູ່ໄດ້ເຫິງຢູ່ນີ້ ຫຍັບໄປເດ້. ໂດຍ ນີ້ມັນກໍກວ້າງ ນີ້ກໍເຮັດໝ່ອງກິນເຂົ້າກິນໄຟ ຫຍັບໄປພຸ້ນ. ໂດຍ ໂອ້ ຄັກເດ້ນີ້ ຢູ່ນີ້ນີ້. ແມ່ນ ມັນ ໂອ້ ວິວລະ ວິວຄັກເດ້ນີ້. ເອີ ທາງຫຍ້າທາງຫຍັງນີ້ກໍປູກຜັກຢູ່ນີ້ກໍໄດ້ແລ້ວນີ້ນະ. ດິນນີ້ໄດ້ຮອດໃສ ຮອດໃສດິນຈ້ະ? ດິນແຄບຕົວນີ້ ເບື້ອງນັ້ນກໍດິນເຂົາແລ້ວ. ອໍ. ຊຸດເລີຍປະມານນີ້ນະເນາະ. ໂດຍ ກ້ວຍນີ້ນະ. ໝ່ອງກົກກ້ວຍນີ້ບໍ່? ໂດຍ. ຄ່າໄດ້ຄ່າໜອງນີ້ໄດ້ຕິ? ຕົວນີ້ແມ່ນດິນຂອງພໍ່ໝົດ. ອັນນີ້ເພິ່ນພໍ່ແບ່ງໃຫ້ບໍ່ນີ້ນະ? ໂດຍ. ເພິ່ນແບ່ງໃຫ້ປຸກຢູ່. ແບ່ງໃຫ້ປຸກຢູ່. ເພາະວ່າໝ່ອງອື່ນກໍບໍ່ມີແລ້ວ ໝ່ອງອື່ນກໍທາງອ້າຍກໍຍັງປຸກໄປເບິດແລ້ວ. ຍັງເຫຼືອເຈາະຊ່ຳນີ້ເນາະ. ໂດຍ. ຊ່ຳນີ້. ເອີ. ຄັນຊິເຮັດຫຼັງໃຫຍ່ກວ່ານີ້ກໍເຮັດບໍ່ໄດ້ຄືເກົ່າເນາະ ດິນມັນມີຊ່ຳນີ້ເດ້. ເອົາຄວາມຍາວຫັ້ນແຫຼະ. ເອີ ເອົາຄວາມຍາວເອົາເນາະ. ຄວາມຍາວໄດ້ຢູ່. ຊົງໂມເດີນແຊັກໄປຈັ່ງຊີ້ ອວຍໜ້າມາພີ້ບໍ່? ເຮັດແບບກະຕັອບພໍ່ສະແຕວເຂົາກໍງາມຄືກັນ ເຫັນບໍ່? ແມ່ນ ກໍເຫັນທາງເພິ່ນ FC ກໍແນະນຳມາຫຼາຍ. ໂດຍ ຢູ່ ແມ່ນ ເຮັດຄືກະຕັອບພໍ່ສະແຕວຮະ ຄັກຄືກັນແນວນັ້ນກະ ເພາະວ່າມັນລວງຍາວ ດິນມັນບໍ່ກວ້າງເດ້ ດິນມັນຍາວ. ຍາວ. ແຕ່ວ່ານີ້ຕ້ອງເຮັດສູງເດ້ ນ້ຳມານີ້ຖ້ວມເລີຍ. ແມ່ນ ແຕ່ວ່າເຮົາຕ້ອງປູແປ້ນເອົາ ບໍ່ເຮັດຄືອັນເຮືອນພໍ່ສະແຕວ. ອັນນີ້ນ້ຳຖ້ວມ ບໍ່ຕ້ອງເຮັດຄານແບບຊີ້ເດ້. ໂດຍ ເຮັດແປ້ນແບບຊີ້ເດ້. ປູ ຕ້ອງໄດ້ປູ. ຍາມນ້ຳມາຫຼາຍໆ ຝົນຕົກແຮງນີ້ຖ້ວມບໍ່ແຖວນີ້? ຖ້ວມ. ເອີ ເອົ້າ ໄດ້ຈັກເດືອນແລ້ວນີ້? 6 ເດືອນ. ລະວັງຍຸງເດີ. ລະເບິ່ງຍຸງຄົບເດີ. ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ເອີ ຫານຍຸງຄົບແກ້ມນະ ແດງນະ. ເອີ. ແຕ່ວ່າລົດນະມີຂອນໃນຕາຂ້າງ. ຮະ? ກໍຄື ໃຊ່ເບິ່ງ ເຄີຍເຫັນເທື່ອໃດ. ເບິ່ງຮະ ເອີ ມີຂວັນໃນໜ້າຜາກ. ຂອນກາງມັນກໍມີ. ຂວັນກາງກໍມີ. ເອີ. ຂວັນສອງນະ. ເອີ ຂວັນໜ້າຜາກ ດີບໍ່ ຄົນມີຂວັນສອງຂວັນນີ້? ຈັກແຫຼະ ຂ້ອຍກໍບໍ່ເຄີຍເຫັນຈັກເທື່ອ ຈັກຊິເວົ້າວ່າ ເປັນຈັ່ງໃດ? ຄັນຊິເວົ້າວ່າດີກໍຈັກຊິວ່າຈັ່ງໃດ ຄັນຊິເວົ້າວ່າບໍ່ດີມັນກໍບໍ່ນັ້ນເນາະ ເຮົາກໍບໍ່ຮູ້ຄືກັນ. ຢ້ານວ່າແບບວ່ານຳໂຊກນຳຫຍັງມາຫາຫັ້ນນະເນາະ. ເອີ ບໍ່ເຄີຍເຫັນໄດ໋. ຂ້ອຍກໍບໍ່ເຄີຍເຫັນຈັກເທື່ອນີ້ນະ. ສ່ວນຫຼາຍມີແຕ່ໝ່ອງກາງລະສອງຂວັນ ເຄີຍເຫັນຢູ່ວ່າຊັ້ນ. ອັນນີ້ຢູ່ໃນໜ້າຜາກເນາະ. ເອີ ເອີ ຍຸງຄົບນະ. ເອີ. ແມ່ນເນາະ ຢາກນົມບໍ່ ບໍ່ໄດ້ຊື້ນົມມາ. ກິນນົມແມ່ບໍ່? ເອີ ກິນນົມປ່ອງ. ຫົວແລ້ວ. ອໍ ດີເດ້ນີ້ ເຈົ້າມາເຫັນລາວຫົວ. ບໍ່? ມາສອງສາມສີ່ເທື່ອ ມີແຕ່ນອນກັບກິນນົມຢ່າງດຽວອະ. ເອີ ກໍມາບັດຫົວຕິ. ເອີ ຍິ້ມເດ້ນີ້. ເຮັດແລ້ວລະຕິ ອັນນີ້ກະຊິເຮັດຕໍ່ບໍ່ ບໍ່ນີ້? ກ້ວຍເລັກໆຢູ່ເນາະ. ມີແຕ່ໃຫ້ນ້ອງເພິ່ນຊະລໍໄວ້ກ່ອນກໍໄດ້. ຊະລໍໄວ້ກ່ອນບໍ່? ຊະລໍໄວ້ກ່ອນ ເພື່ອອັນນີ້ເນາະ ເພື່ອມີຜູ້ໃຫຍ່ເພິ່ນຢາກສົມທົບຊ່ອຍຫັ້ນນະ. ໂອ້ ເຮົານີ້ກໍຢາກເນັ້ນເອົາເປັນໄມ້ ເປັນໄມ້ ເອົາໄມ້ 48 ເອົາເນາະ. ຕົວນີ້ກໍຮື້ອອກຊະຫັ້ນນະ. ນັ້ນກໍບໍ່ ໂອ້ ຍຸງເລີຍ. ໂຈະກ່ອນ ລາງເທື່ອວ່າມີຜູ້ທີ່ເພິ່ນເມດຕາ ເພິ່ນຢາກຊ່ອຍສົມທົບ ກໍເຮົາກໍຊິໄດ້ຂະຫຍາຍໄປອີກເປັນຫົກຕົ້ນນະ. ເຮັດ ອັນນີ້ເຈົ້າເຮັດໄປແລ້ວກໍບໍ່ເປັນຫຍັງ ມີແຕ່ວ່າເຮົາຈັ່ງ ເອີ ເພິ່ນຢາກນອນບໍ່ຈັກ. ເອົາ ນີ້ ເອົາຂະໜົມນີ້ ເອົາ ຊື້ມາຝາກເດີ. ພາເພິ່ນໄປນອນກ່ອນກໍໄດ້ໄປ. ກິນນົມເນາະ. ຢ້ານເພິ່ນຢາກກິນນົມ. ຝົນຕົກແນວນີ້ ບັນຍາກາດເຢັນໆແນວນີ້ ຈັກຮີ້ນບໍ່ຈັກຍຸງເດ້. ເອີ ເຮັດຫຍັງກິນເດ້ ຕຸ່ມຕ່ຳຕຸ່ມຕ່ຳຢູ່ເນາະ. ລາບຊີ້ນຈັກບໍ່? ລາບຊີ້ນບໍ່? ລາບຊີ້ນບໍ່? ຈັກ ພິກບໍ່? ເອີ. ຢູ່ ແລ້ວກໍບໍ່ໄດ້ມີຫຍັງຫັ້ນແຫຼະ ມີແຕ່ຊ່ຳເສົາຊ່ຳນີ້ແຫຼະ ໄມ້ນີ້ກໍ ມັນຫຼາຍຄົນບໍ່ຢູ່ໃນເຮືອນນະ ເພິ່ນສັ່ງໃຫ້ອອກມານີ້? ໂດຍ ຫຼາຍ. ຢູ່ຫຼາຍຄົນເນາະ. ຄອບຄົວໃຫຍ່ນະ. ຄອບຄົວໃຫຍ່. ຄອບຄົວໃຫຍ່. ກໍເລີຍມັນບໍ່ມີໝ່ອງຢູ່ໝ່ອງເຊົາເນາະ ກໍຕ້ອງແຍກອອກມາ. ໂດຍ. ອັນຢູ່ລອບໆນີ້ເປັນຍາດຕິພີ່ນ້ອງເບິດເລີຍບໍ່? ໂດຍ ປຸກແຖວນີ້ ເປັນພີ່ນ້ອງໝົດ. ມີຄອບມີຄົວເບິດແລ້ວເນາະ. ໂດຍ. ເຈົ້າຊື່ວ່າຈັ່ງໃດເຈົ້ານະ? ເຈືອງ. ຮະ? ຊື່ເຈືອງ. ເຈືອງ. ໂດຍ. ເມຍຊື່ຈຽງ. ເມຍ ຊື່ຈັ່ງໃດນະ ເຈົ້າເວົ້ານະ? ເມຍຊື່ຫ້າງ. ຊື່ຫ້າງບໍ່? ເອົ້າ ຄືວ່າຊື່ ຊື່ຫ້າງ. ຊື່ຫ້າງ. ແມ່ນ ແຕ່ວ່າພີ່ນ້ອງ FC ເພິ່ນຢາກໃຫ້ປ່ຽນຢູ່ ປ່ຽນຊື່ຢູ່. ຊື່ຫ້າງ ເຈົ້າຊື່ເຈືອງ. ໂດຍ. ເຈືອງ. ເຈືອງ ຄືຂ້ອຍໄດ້ຍິນເຈົ້າເວົ້າກີ້ນີ້ ຄືວ່າຈຽງບໍ່? ຫົວລະພີ່. ຊື່ເຈືອງເນາະ. ໂດຍ. ເມຍຊື່ຫ້າງ. ໂດຍ. ອາຍຸຈັກປີລະ? ນ້ອງເຈືອງອາຍຸປະມານ 17 17 18. ເຈົ້າຫັ້ນນະ? ໂດຍ. 17. ໂດຍ. ໂອ້ ຍັງເດັກນ້ອຍຢູ່ຊັ້ນນີ້ເນາະ. 17 18. ເຮັດວຽກເຮັດງານຫຍັງຊະເຈົ້າແຕ່ລະມື້ນີ້? ບໍ່ໄດ້ເຮັດຫຍັງ ມື້ນີ້ໄປຕັດໄມ້. ໄປຕັດໄມ້. ໂດຍ. ບໍ່ ແຕ່ລະມື້ເຮັດວຽກຮັບຈ້າງອີ່ຫຍັງແດ່? ບໍ່ໄດ້ຮັບຈ້າງຫຍັງ ແຕ່ກີ້ອັນແກ່ກ້ວຍຫວຽດ ແຕ່ດຽວນີ້ ແກ່ກ້ວຍຫວຽດ. ໂດຍ ພັກ. ດຽວນີ້ມັນເບິດບໍ່? ໂດຍ. ກໍເລີຍບໍ່ໄດ້ໄປທາງໃດ. ໂດຍ. ໂອ້ຍ ຫີນນະ ຍຸງນີ້. ຕັດມາແຕ່ທາງໃດສະໄມ້ນີ້ ຂຶ້ນຢູ່ພູພຸ້ນບໍ່? ໂດຍ ຢູ່ພູ. ຟັງເບິ່ງເນາະ ໃຫ້ອ້າຍໂຈະໄປກ່ອນເນາະ ເຈົ້າວ່າເນາະ. ໂຈະໄປກ່ອນຊະ ເພາະວ່າ ໂດຍ. ເພາະວ່າຄັນວ່າລາວເຮັດກໍ ເພາະວ່າມັນບ້ຽວຫັ້ນນະ. ໂດຍ. ຢ້ານວ່າ ຄຳວ່າເຮົາຕ້ອງຫາແມັດຫາຫຍັງມາແທກ ໄອ້ໃສ່ເຈືອໆ. ໂດຍ. ເພາະວ່າມີທາງຜູ້ໃຫຍ່ເພິ່ນກໍຝາກຖາມມາຢູ່. ໂດຍ. ຂ້ອຍກໍເລີຍວ່າກ່ອນ ຟັງເບິ່ງກ່ອນ. ແມ່ນໆ ທາງຂ້ອຍກໍ ເພິ່ນກໍຝາກຖາມມາຄືກັນ ໃຫ້ເຂົ້າມາເບິ່ງຢູ່ ເພິ່ນຢາກເບິ່ງ ເພິ່ນວ່າເນາະ. ເພິ່ນກໍຖາມມາຄ່າວໆຢູ່. ກໍນ້ອຍ ໃຫ້ມັນນ້ອຍແໜ້ນໜາຊະ. ໂດຍ. ອັນນີ້ບັດມັນຍັງ ເພິ່ນເຫັນແລ້ວເພິ່ນອີ່ໂຕນຢູ່ ເພິ່ນວ່າ ໃຫ້ບ່າວໄລເຂົ້າໄປເບິ່ງແດ່ເດີ ເພິ່ນວ່າ. ລໍລຸ້ນເບິ່ງເນາະ ແຕ່ກໍຄັນດົນກໍຊິຈຳເປັນໄມ້ຕົວນີ້ຄືເກົ່າແຫຼະເນາະ. ແມ່ນ. ບໍ່ມີທາງ ມັນບໍ່ມີທາງແກ້ ກໍມີໄມ້ນີ້ຄືເກົ່ານີ້ແຫຼະ. ໂດຍ. ແຕ່ວ່າເບິ່ງເຜີນໆນີ້ ທາງນີ້ກວ້າງນີ້. ໂອ້ຍ ໝ່ອງຂອງເຈົ້ານະ ຫ້ອມຫຍຸ້ມເຂົ້າ. ມາຢູ່ນີ້ເນາະ ວ່າຢູ່ ເຮືອນໂຕ ເສົາໂຕນີ້ ຈັກວ່າລາວຫາຊິຕັ້ງບໍ່ຈັກ. ລາວໄດ້ຜູກໃສ່ນະ. ຮະ? ຈະຜູກໃສ່ບໍ່? ລາວຕັ້ງຍໍໄດ້ປະມານເທົ່າໃດກໍ ເດືອນປາຍບໍ່ເຈົ້າ? ໂດຍ ເດືອນປາຍ. ຕັ້ງເອົາຝ້າຍຜູກແຂນຜູກຈຶ່ງດີເດ້ ລາວກໍຜູກເດ້ ຈັກ ໂອ້ ວ່າໄດ້ນີ້ວ່າ ຜູກແຂນແຄ່ວ່າເຮືອນໃໝ່ແຫຼະ. ໂດຍ ໂດຍ ເຮັດຄືເຮືອນໃໝ່ແລ້ວເນາະ ແຕ່ເສົາເກົ່າ. ໂອ້ ເສົາໂຕນີ້ນະ ແຕ່ກີ້ກໍຢູ່ໃນນີ້ບໍ່? ແມ່ນ. ເສົາໃໝ່ກໍຊິມີແຕ່ນີ້. ເສົາກໍນ້ອຍໆໜຶ່ງນີ້ເນາະ. ນະ ແລ້ວກໍຈັ່ງ ໂຕນີ້ປ່ຽນອອກເລີຍໂຕນີ້ເນາະ. ຈັ່ງວ່າກັນ ໂຕນີ້ກໍກ່ອນ. ໂດຍ ທາງເບິ່ງກ່ອນເນາະ ຫາກມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍມາ. ກໍຢາກນ້ອຍກໍຂໍໃຫ້ມັນນ້ອຍແໜ້ນໜາຊະ ແບບວ່າ ໂດຍ ໃຫ້ຖານມັນແຂງຫັ້ນນະ ມັນເປັນໄມ້ 18 ໄມ້ດີໆ ຕອກ. ໂດຍ. ຕອກກາຍໆ ທີ່ງັດຫຍ້າງັດດັງນັ້ນ ເປັນລູກໂຄງຫຼັງຄາ. ໂດຍ. ເປັນຊົງແບບແໜ້ນໆ ແດ່ຈັກໜ້ອຍ. ໂດຍ ເຮັດມີມາດມີຊົງແດ່ເນາະ. ແມ່ນ. ມີຊົງແດ່ ຕາມທີ່ເຮົາເວົ້າໄວ້ອັນນີ້ນະ. ໂດຍ. ແຕ່ວ່າຍັງບໍ່ທັນໄດ້ມີ. ໂດຍ. ໄມ້ຮູ້ຈັກອັນນີ້ກະເນາະ ດຳໝົດ. ຊຸກຊື່ໆ ກໍຍັງຕີງນະຮະ. ດຳແຄ່ໄມ້ພະຍຸງຮູ້ຈັກນີ້ ໄມ້ຂີ້ເຫຼັກໝົດ ໄມ້ຂີ້ເຫຼັກບໍ່? ໂດຍ ໄມ້ຂີ້ເຫຼັກ ໄມ້ພະຍຸງນະ ຫ້ວຍ ຂ້ອຍບໍ່ເມືອເລີຍ ມັນເປັນແກ່ນ ຍັງເປັນລາຄາຢູ່ບໍ່ເຮີ້ຍ ຊຸມື້ນີ້ກະ ໄມ້ຂະຍຸງໄມ້ດູ່ນີ້ ເປັນກັນຫາຍາກ ເອົາໄວ້ກ່ອນແຫຼະເນາະ ເອົາໄວ້ກ່ອນບໍ່? ເອີ ເປັນຂີ້ເຫຼັກອັນນີ້ເນາະ ໂດຍ ເອົາໄມ້ຂີ້ເຫຼັກ ໂອເຄຊະເນາະ ດຽວຈັ່ງເບິ່ງກັນອີກທີພີ່ນ້ອງເອີຍ ເບິ່ງນຳກັນ ໂດຍ ຕໍ່ໄປ ໂດຍ ທາງບ່າວໄດກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ລໍຕິດຕາມຮັບຊົມໃນຄລິບໜ້າເນາະ ວ່າຊິມີການປ່ຽນແປງຈັ່ງໃດເນາະ ທາງເຂດຂອງນ້ອງ ນ້ອງຫຍັງນະ? ເຈືອງ ເຈືອງ ໂດຍ ເນາະ ເຈືອງ ເຈືອງ ໂດຍ ເຈືອງ ທີ່ນີ້ຂ້ອຍວ່າຈຽງ ຈຽງ ເຈືອງ ເມຍຊື່ຫ້າງເນາະ ໂດຍ ໄປຊະ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ ໄປ ສະບາຍດີເດີເນາະ ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຝາກແດ່ເດີເນາະພີ່ນ້ອງເອີຍ ສຳລັບຄລິບສາວຫ້າງກັບນ້ອງຈຽງເນາະ ພີ່ນ້ອງເອີຍ ກໍຝາກພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ທີ່ຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ກໍສາມາດຕິດຕໍ່ມາຫາທາງບ່າວໄລໄດ້ ຫຼືວ່າທີມງານໄດ້ເນາະ ກະຍິນດີທີ່ຊິເປັນສະພານບຸນໃຫ້ເດີເນາະພີ່ນ້ອງເອີຍ. ສຳລັບຄລິບນີ້ບ່າວໄລກະລ່ຳລາແດ່ເດີພີ່ນ້ອງເດີ ສະບາຍດີ ໄປ.